ບາຍດີ ສະບາຍດີ. ສຳລັບຄລິບວິດີໂອໂຕນີ້ ເຮົາຈະມາແນະນຳວິທີການໃຊ້ງານສອງໜ້າຈໍໃນໂທລະສັບມືຖືເຄື່ອງດຽວເນາະ. ສຳລັບວິທີການນີ້ຈະໃຊ້ກັບລະບົບຂອງ Android ວ່າຈະເປັນລຸ້ນຂອງ J2 S5 S6 ບໍຊິ ຫຼືວ່າຫຼາຍໆລຸ້ນທີ່ວ່າໃຊ້ລະບົບຂອງ Android ເນາະ. ສຳລັບໂທລະສັບເຄື່ອງທີ່ເຮົາເອົາມາຣີວິວໃນມື້ນີ້ຈະເປັນຂອງ Samsung Galaxy S6 ເຈົ້າເກົ່າເຈົ້າເດີມອີກແລ້ວ. ຖ້າຫາກວ່າໃຜໃຊ້ເຄື່ອງອື່ນກະລອງເຮັດໄປພ້ອມກັນເນາະ. ບາງທີຄຳສັ່ງມັນອາດຈະບໍ່ຢູ່ບ່ອນດຽວກັນ ກະເລື່ອນໆຊອກເບິ່ງເນາະ. ສຳລັບໃຜທີ່ໃຊ້ຂອງ Samsung Galaxy S6 ຢູ່ຕອນນີ້ ກະເອົາຂຶ້ນມາເຮັດພ້ອມກັນເລີຍ. ກ່ອນອື່ນກະໃຫ້ເຮົາເຂົ້າໄປບ່ອນຄຳວ່າການຕັ້ງຄ່ານີ້ເນາະ. ຈາກນັ້ນສຳລັບໂທລະສັບລຸ້ນອື່ນກະໃຫ້ເຮົາຊອກຄຳວ່າຄຸນສົມບັດຂັ້ນສູງໂຕນີ້ເນາະ. ນີ້ ສຳລັບຂອງ S6 ນີ້ມັນຈະຢູ່ບ່ອນນີ້. ເຮົາກໍກົດເຂົ້າໄປເລີຍ ກົດປັບນີ້ເນາະ. ຈາກນັ້ນຖ້າເປັນຂອງລຸ້ນອື່ນ ກໍເລື່ອນຊອກຄຳວ່າບ່ອນວ່າ Multi Window ນີ້ເນາະ. ສຳລັບຂອງ S6 ມັນຈະຢູ່ບ່ອນນີ້ເລີຍ ກໍໃຫ້ເຮົາກົດເຂົ້າໄປປັບເນາະ. ສຳລັບຂອງໃຜທີ່ວ່າເຂົ້າມາໃໝ່ ມັນຈະເປັນແນວນີ້ໃຫ້ ມັນຈະປິດໄວ້ໃຫ້ເນາະ. ກໍໃຫ້ເຮົາມາທຳການເປີດບ່ອນຄຳວ່າການທຳງານຂອງມຸມມອງໜ້າຈໍແຍກ ກົດເປີດມັນປັບນີ້ເນາະ. ເມື່ອກົດເປີດແລ້ວ ໃຫ້ເຮົາມາເທສເບິ່ງວ່າມັນໃຊ້ງານໄດ້ແທ້ບໍ່. ເຮົາຈະເປີດສອງແອັບເນາະ ລອງເບິ່ງ. ເຮົາຈະເປີດແອັບທຳອິດຈະເປັນ Facebook ກ່ອນເນາະ. ເປີດ Facebook ເຂົ້າມາປັບແລ້ວເນາະ ເຮົາຈະເປີດແອັບໂຕທີສອງ ເປີດ YouTube ນີ້ເນາະ. ເມື່ອເຮົາເປີດສອງແອັບແບບນີ້ແລ້ວ ໃຫ້ເຮົາມາກົດບ່ອນປຸ່ມທີ່ວ່າຢູ່ແປະກັບປຸ່ມໂຮມນີ້ເນາະ ເບື້ອງຊ້າຍມື ໃຫ້ເຮົາກົດຈຶ້ງໄວ້. ນີ້ ມັນຂຶ້ນໜ້ານີ້ ເຮົາກໍປ່ອຍ. ເມື່ອປ່ອຍຊີ້ແລ້ວ ໂຕທາງເທິງຈະເປັນໜ້າຈໍທຳອິດເນາະ. ນີ້ ມັນກໍເປັນໜ້າຈໍອີກອັນໜຶ່ງ. ສຳລັບໂຕທາງກ້ອງຈະເປັນໜ້າຈໍໂຕທີສອງ ໃຫ້ເຮົາມາກົດໃສ່ບາດໜຶ່ງ ໃສ່ໂຕແອັບ Facebook ນີ້ເນາະ. ກົດປັບເຂົ້າໄປ ນີ້ ມັນຈະຫຼິ້ນສອງຈໍໄດ້ລະບາດນີ້ນະ. ທາງເທິງເຮົາກະຫຼິ້ນ Facebook ໄປເນາະ. ໂອ້ ວ່າຜິດ. ທາງເທິງນີ້ເຮົາຈະຫຼິ້ນ YouTube ໄປເນາະ. ນີ້ໆໆ ລອງເລື່ອນເບິ່ງກ່ອນ. ສົມມຸດວ່າກົດເປີດໂຕນີ້ເບິ່ງນີ້ເນາະ. ນີ້ ໂຕເທິງນີ້ເຮົາກະເບິ່ງ YouTube ໄປ ໂຕກ້ອງເຮົາກະຫຼິ້ນ Facebook ໄປເນາະ. ຖ້າຫາກວ່າເຮົາຢາກໃຊ້ສອງແອັບເນາະ ກະໃຫ້ເຮົາມາກົດໃສ່ ກົດບ່ອນອັນແຈບ່ອນປຸ່ມໂຮມນີ້ຄືເກົ່າເນາະ. ກົດນີ້ ບໍ່ແມ່ນ ມາດຶງເດີ ເຮົາເປີດສອງໜ້າຢູ່ເນາະ ເມື່ອກີ້. ເມື່ອກີ້ເຮົາເປີດສອງໜ້າແບບນີ້ປຶບເນາະ ນີ້ ມັນຈະມີອັນໜຶ່ງຂຶ້ນວ່າແອັບເພີ່ມເຕີມນີ້ເນາະ. ຖ້າຫາກວ່າເຮົາຢາກໃຊ້ WhatsApp ເຮົາກະກົດໃສ່ WhatsApp ຫຼືວ່າຈະເປັນຕົວອື່ນ ເຮົາກະກົດໃສ່ມັນເລີຍ ເປັນ WeChat ເປັນແຜນທີ່ ເປັນ Play Store ເບາະ ຫຼືວ່າຈະເປັນລາຍຊື່ກະໄດ້. ນີ້ເຮົາຈະລອງເຂົ້າ WhatsApp ເບິ່ງ ນີ້ເນາະ. ທາງເທິງນີ້ເຮົາກະເປີດ YouTube ໄປ ທາງກ້ອງເຮົາກະເຂົ້າ WhatsApp ແຊັດປົກກະຕິເນາະ ນີ້ເນາະ ນີ້ ເຮົາກະແຊັດໄດ້ປົກກະຕິ ແຊັດ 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 ແຊັດເນາະ. ສຳລັບວິດີໂອການຣີວິວການໃຊ້ໜ້າຈໍສອງຈໍໃນມືຖືເຄື່ອງດຽວມາຮອດນີ້ກະໝົດ. ຖ້າຫາກວ່າຄລິບວິດີໂອໂຕນີ້ມີປະໂຫຍດ ກະຢ່າລືມກົດໄລ ຫຼື ກົດແຊ ແລ້ວກະກົດ Subscribe ໃຫ້ເຮົາແດ່ເດີ ເພື່ອວ່າໃຫ້ເປັນກຳລັງໃຈພວກເຮົານີ້ແຫຼະ ໄດ້ເຮັດຄລິບວິດີໂອໂຕໃໝ່ໆອອກມາລົງໃຫ້ຄົນອື່ນໄດ້ຮັບຮູ້ຕໍ່ໆກັນໄປເນາະ. ສຳລັບຄລິບນີ້ກະຂໍຂອບໃຈ.